ສະບາຍດີຜູ້ຊົມ, ມື້ນີ້ເຮົາກັບຈາກໄຊສົມບູນມາ ຊິໄປວັງວຽງ ມາຮອດທ່າເຮືອຢູ່ນີ້. ເຂົາເອີ້ນຊື່ທ່າເຮືອຫຍັງເກາະນີ້? ນາຕູ ເປັນທ່າເຮືອນາຕູເນາະ. ຈາກຢູ່ເມືອງໄຊສົມບູນ ຊິໄປຂຶ້ນເຮືອ ລົງເຮືອຢູ່ອັນທ່າເຮືອຫຼັກ 24 ເນາະ. ນີ້ ມີ ລົດເຕັມຫັ້ນເລີຍ ພໍຈະນັ່ງຢູ່ໄດ້. ມີບັນດານັກທ່ອງທ່ຽວເນາະ ຕ່າງຊາດ ປະເທດຢູໂຣບພຸ້ນແຫຼະເນາະ ເຂົາເຈົ້າເຊົ່າລົດວິວາກໍຊິຂຶ້ນເຮືອຄືກັນ ໄປວັງວຽງຄືກັນເນາະ. ນີ້ ເຫັນບໍ່? ໂອ້ ພຸ້ນເນາະ. ບັນດານ້ອງຖ້າຂຶ້ນເຮືອ. ລົດບັກມາເອົາ ລົດບັກເກ ແມ່ນລົດອີນ ລົດຄິວເຮົາ ລົດບັກນ້ອຍ ເຮືອນີ້ ນີ້ມັນຂີ້ຄ້ານເອົາເຂົ້າມັນຍາກ. ໂອ້ຍ ທັງຄົນ ທັງຄົນ ທັງລົດ ເນັດໄອດອລຄົນໃໝ່. ໂທ້ ເປັນລົດຈັກ ເຕັມເຮືອ. ເຂົາກໍຍັງຄິດວ່າເຂົາຜູ້ດຽວ ເຂົາອີກເທົ່າໃດ ຫຼາຍຄົນແລ້ວ ມີຄູ່ລະ ມີແຕ່ຄົນອີກ ເພີ່ມເອົາອີກຄູ່ໜຶ່ງ. ເຮືອນັ້ນເນາະ ແມ່ນສຳລັບສະເພາະບັນທຸກລົດໃຫຍ່ ລົດໃຫຍ່ກໍໄດ້ເນາະ ຈາກໄຊສົມບູນຈະໄປວັງວຽງ ສາມາດຂີ່ລົດມາແລ້ວຂຶ້ນເຮືອນີ້ ໃຊ້ເຮືອນີ້ໄປໄດ້. ເຊິ່ງພວກນັກທ່ອງທ່ຽວ ພວກໃຊ້ລົດໃຫຍ່ ລົດວິບາກ ລົດຫຍັງຫັ້ນນະເນາະ ເຂົາເຈົ້າກໍຂຶ້ນເຮືອນີ້ໄປໝົດເນາະ. ມີເຮືອໃຫຍ່ສະເພາະໃສ່ລົດໃຫຍ່ ແລ້ວກະບັນທຸກທຳມະດານີ້ກະໃສ່ລົດຈັກ ແລະ ຜູ້ໂດຍສານອື່ນໆເນາະ. ນີ້ ໄປລະເນາະ ມັນຈະເຄື່ອນທີ່ອອກໄປລະ. ລົດໃຫຍ່ສອງຄັນ ແລ້ວກະລົດວິບາກ ໂອ້ 10 ປາຍຄັນເນາະ ເກືອບ 20 ຄັນໄປເລີຍ. ໄປລະ ຊິນຳກົນກັນໄປນີ້ແຫຼະນີ້. ແຕ່ເຮົາລະແມ່ນເຮືອໂຕນີ້ ເຮືອນ້ອຍທຳມະດາເນາະ. ນີ້ ນີ້ ອັນນັ້ນແມ່ນເຮືອບັນທຸກລົດໂດຍສະເພາະພຸ້ນ. ມັນຖອຍໆໄປແລ້ວ ຈັກໜ້ອຍກໍປິ່ນຫົວກັບໄປເນາະ. ຊົມລົດວິບາກເນາະ ກໍຈະຂຶ້ນເຮືອນີ້ໄປ. ອັນເປັນຕູບນີ້ແມ່ນຈຸດທຽບເຮືອເນາະ ຈະແມ່ນຕູບໃຜຕູບມັນເນາະ. ເຮືອໂດຍສານແຕ່ລະມື້ເຂົາຈະມາທຽບສອງຟາກຂ້າງເນາະ ເປັນຄິວ ຜູ້ໃດໄດ້ມາທຽບຕູບຜູ້ນັ້ນເນາະ ເນາະ. ຍົກຕົວຢ່າງມື້ນີ້ເນາະ ຖືກຕູບນີ້ ມັນກໍມາທຽບຢູ່ຕູບນີ້ ນີ້ເຫັນບໍ່? ເຮືອແບບນີ້ແຫຼະ. ແລ້ວກໍມື້ຕໍ່ໄປຖືກຕູບນີ້ກໍທຽບໃສ່ຈຸດນີ້. ເນາະ. ນີ້ມັນຈະມີເປັນຂອງໃຜຂອງມັນໄປພຸ້ນ ເຫັນບໍ່ເນາະ. ນີ້ມັນໜ້າເຂື່ອນນ້ຳງື່ມ 2 ພີ່ນ້ອງ ໜ້າເຂື່ອນນ້ຳງື່ມ 2. ນີ້ມັນຈະມີເປັນຈຸດໄປເທື່ອອີກເນາະ ໜ້າເຂື່ອນນ້ຳງື່ມ 2 ພີ່ນ້ອງ. ພາບທຳມະຊາດກໍງາມໆ ບໍ່. ໂອ້ຍ ປູປາກໍຫຼາຍສົມຄວນເລີຍນີ້ ເຫັນບໍ່ ນ້ຳຈະເຫັນນ້ຳໃສໆ ຢູ່ນີ້ ນີ້ເນາະ. Sorry ass DJ. Sorry ass DJ. ນີ້ແມ່ນຈຸດທຽບເຮືອເນາະ ຢູ່ໄຊສົມບູນພີ່ນ້ອງ. ເຮົາຂີ່ເຮືອມາແຕ່ຫຼັກ 24 ວັງວຽງ ຈາກທ່າບ້ານຫ້ວຍໝໍ້ ທ່າເຮືອຂຶ້ນມາຫຼັກ 24 ຊິມາໄຊສົມບູນ ມາຈອດຢູ່ຈຸດນີ້ແຫຼະພີ່ນ້ອງ. ນີ້ ມາທຽບຢູ່ນີ້ ນີ້ ອັນນັ້ນແຫຼະແມ່ນເຮືອເຮົາຂີ່ມານີ້ ນີ້ລຳນີ້ເນາະ ນີ້ຈຸດທຽບເຮືອນີ້ ນີ້ ຍັງຈາກນີ້ໄປໄຊສົມບູນອີກເນາະ ເສັ້ນທາງນີ້ ໄດ້ຕໍ່ລົດໄປໄຊສົມບູນ ຫຼືວ່າມີພີ່ນ້ອງມາຮັບເອົາກໍໄດ້ເນາະ ຈາກນີ້ໄປ. ນີ້ທີມງານເຮົາພີ້ ທີມງານຍັງຢູ່ນີ້ລໍຖ້າ.